ເອົາ ກາບທັກທາຍສະບາຍດີເນາະ FC ຊ່ອງສາຍລົມສະໄນເປີ ສາຍເລາະທົ່ງເນາະ. ມື້ນີ້ຊິພາ FC ເຂົ້າປ່າດຶກເນາະ ເຂົ້າໄປຫາຍິງນົກ. ພໍດີເພິ່ນບອກວ່າເພິ່ນພໍ້ກົກໝາກໄຮເນາະ ນົກເປົ້າມັນມາກິນຫຼາຍເພິ່ນວ່າ. ພາ FC ໄປນອນຄ້າງຄືນເນາະ ມາເບິ່ງບັນຍາກາດໃນປ່າດົງປ່າເດິກມື້ນີ້. ຄລິບນີ້ກໍຂໍໃຊ້ສຽງພາກເອົາເນາະ. ຄົນທີ່ເພິ່ນພາມາ ແລ້ວເພິ່ນບໍ່ຢາກໃຫ້ຖ່າຍເນາະ ເພາະວ່າມັນເປັນປ່າເລິກ ປ່າທີ່ເຮົາບໍ່ເຄີຍເຂົ້າໄປເນາະ. ເພິ່ນກໍຢ້ານອັນຕະລາຍ ສິ່ງທີ່ເຮົາແນມບໍ່ເຫັນນະ ເພາະວ່າມັນເຄີຍມີເຫດການເກີດຂຶ້ນມາເນາະ. ເພິ່ນບໍ່ຢາກໃຫ້ຖ່າຍ ຢາກໃຫ້ເວົ້າແນວນັ້ນແນວນີ້ນະ ເພາະວ່າການທີ່ເຮົາເຂົ້າໄປໃນປ່າເລິກນີ້ ສິ່ງທີ່ເຮົາບໍ່ຄາດຄິດນີ້ ມັນເກີດຂຶ້ນໄດ້ສະເໝີເນາະ. ເຂົ້າໃນປ່າເລິກ ປ່າເຮົາບໍ່ຄຸ້ນເຄີຍນີ້ ເຮົາກໍຢ້ານແດ່ເນາະ ສິ່ງທີ່ແບບເຮົາແນມບໍ່ເຫັນນະ ຢ້ານແນວນັ້ນແນວນີ້ແດ່. ຫຼັງຈາກເຂົ້າມາກໍມາຮອດກົກໝາກໄຮເນາະ ມານັ່ງເບິ່ງກົກໝາກໄຮ ກໍນົກຈຸກບໍ່ມີ ມັນໜ້າແປກ ກົກໝາກໄຮແຖວນີ້ ນົກຈຸກມັນບໍ່ຄ່ອຍມີ ມີແຕ່ນົກເປົ້າກັບນົກໂປ່ງໃຫຍ່ຫະ. ອັນນີ້ກໍເປັນນົກໂປ່ງເນາະ ນົກປົກ ນົກໂປ່ງ ຫຼື ນົກປົກ ນົກໂປ່ງຄວາຍ ແຖວນີ້ເຂົາເອີ້ນນະ. ອັນນີ້ກໍນົກເປົ້າ ກຳລັງຊິຍິງນົກເປົ້ານີ້. ອັນນີ້ກໍບໍ່ໄດ້ຍິງຊ້ຳ ນົກເປົ້າໂຕນີ້ມັນບັງກິ່ງໄມ້ເນາະ ບັງ ຫາມຸມຍິງຈັ່ງໃດກໍບໍ່ໄດ້ ຊິຍ້າຍບ່ອນຍິງກໍຢ້ານມັນເຫັນເນາະ. ກໍຫາຍິງໄດ້ນົກເປົ້າສອງໂຕເນາະ ກໍເລີຍຝົນກໍມາ ພາກັນມານັ່ງເຮັດກິນ ກຳລັງຊິເຮັດກິນນະ ໄດ້ນົກເປົ້າສອງໂຕ ຝົນກໍມາ ຝົນຕົກ ກໍເລີຍເຂົ້າມາເຮັດກິນກ່ອນ. ທີ່ເຮົາເວົ້າວ່າຢ້ານເຫດການບໍ່ຄາດຄິດມັນເກີດຂຶ້ນນະ ຄົນທີ່ເຂົານັ່ງເຮັດກິນຢູ່ນີ້ ເມື່ອກ່ອນເຂົາເຄີຍມາກັບຫຼານເຂົາ ແລ້ວກັບໝູ່ເຂົາເນາະ ເຂົາດັງໄຟນອນຢູ່ນີ້ຕອນກາງຄືນເນາະ. ດັງໄຟພາກັນນອນຢູ່ສາມຄົນ ສອງຄົນນະນອນຢູ່ຂ້າງລ່າງ ອີກຄົນໜຶ່ງນະຜູກເປນອນ ນອນດັງໄຟສອງກອງ ເຂົາດັງໄຟໄວ້. ບາດແລ້ວມັນມີພານມາ ນາຍພານການເຍືອງສັດມາກາງຄືນນະ ມາເຫັນກອງໄຟເຂົາ ຄິດວ່າເປັນຕາສັດ ກໍເລີຍຍິງປືນໃສ່ເນາະ. ຍິງປືນໃສ່ແບບ ຍັງດີມັນບໍ່ຖືກສອງຄົນນະ ໄປຖືກລູກນ້ອຍມັນ ໄປຖືກຜູ້ນອນຢູ່ອູ່ເນາະ ລູກປາຍມັນນະ ປືນລູກປາຍ ໄປຖືກ ໄປດາດເອົາຜູ້ນອນຢູ່ອູ່ຫັ້ນເນາະ ດາດເອົາຫຼັງເຂົາ. ເປັນປືນແກັບເນາະ ລູກປາຍ ໄປຖືກຫຼັງເຂົາ ເຂົ້າຫຼັງຫຼານເຂົາ ຜູ້ນອນຢູ່ອູ່ນະ ສາມເມັດ. ຍັງດີແຕ່ວ່າມັນເຂົ້າບໍ່ເລິກເນາະ ມັນຖາກໆໄປ ໄດ້ຜ່າອອກ ພາກັນຜ່າອອກຍາມຄືນ ບົ່ງອອກ ຜ່າອອກ ເລືອດອອກກໍມາຫຼາຍ ເຂົາເວົ້າ. ຍັງດີແຕ່ວ່າຄົນບໍ່ເປັນຫຍັງເນາະ ຖືກ ມັນເຂົ້າບໍ່ເລິກນະ ມັນຖືກພໍຖາກໆໄປນະ. ຍັງໂຊກດີທີ່ມັນໄດ້ຊ່ຳນັ້ນເນາະ. ມັນເຄີຍມີໄດ໋ເຫດການຢູ່ບ້ານເຮົາແຕ່ກ່ອນເນາະ ຄົນໄປນຳດຽວນີ້ແຫຼະ ແຕ່ວ່າໄປຍິງດຽວ ໄປນຳກັນ ໄປຍິງກັນເອງເນາະ. ໂອ້ ເຫດການບໍ່ຄາດຄິດມັນເກີດຂຶ້ນໄດ້ສະເໝີເນາະ ໃນປ່ານີ້ ອັນຕະລາຍໄດ໋. ຄຳເວົ້າຄຳຈາເຮົາກໍຕ້ອງລະວັງເນາະ ເຂົ້າປ່າເລິກປ່າບໍ່ຄຸ້ນເຄີຍນີ້ນະ. ອັນນີ້ກໍຝົນຕົກໜັກເລີຍເນາະ. ໂອ້ ເບິ່ງຝົນເບິ່ງບັນຍາກາດໄປນຳກັນເນາະ ນອນຢູ່ປ່າ ກິນເຂົ້າປ່າ ນອນຢູ່ປ່າແຊບໆເນາະ ກິນເຂົ້າແຊບໆ ນອນຢູ່ປ່ານີ້ ບັນຍາກາດ ຝົນກໍຕົກ ໄຟຜິງໄປນຳ ຝົນຕົກ. ໂອ້ ບັນຍາກາດຄັກໆ ມ່ວນໆ ແນວນີ້ ປະສົບການເນາະ ໄປທ່ຽວປ່າ ຫຼືວ່າມາທ່ຽວເນາະ. ອັນນີ້ກໍຕອນຄ່ຳແລ້ວເນາະ ຄ່ຳແລ້ວກໍມາປີ້ງນົກເປົ້າກິນ ປີ້ງນົກເປົ້າ ປີ້ງກະເລັ່ນກິນ ປີ້ງກິນເຂົ້າແລງແລ້ວກໍພາກັນອອກໄປຫາກ້ານເນາະ. ນົກເປົ້າເຮົາຍິງກະຫຼາຍໂຕຢູ່ເນາະ ບາງໂຕກໍຍິງພາດກໍມີ ແລ້ວກະຍິງບໍ່ຢູ່ກໍມີເນາະ ມັນຖືກບໍ່ເຕັມ ມັນກະບິນໄປເລີຍນະ ຕົກໄປໄກຫາບໍ່ເຫັນກໍມີເນາະ ປ່າມັນກໍຮົກຫຼາຍ. ນີ້ກໍມາປີ້ງກິນເຂົ້າແລງແຊບໆ ກໍປີ້ງນົກເປົ້າມັນໆ ປີ້ງໄສ້ມັນແດ່ ປີ້ງແລ້ວກໍຊິພາກັນອອກຫາກ້ານຕອນແລງ. ຕອນກາງຄືນເຮົາກ້ານນະ ເຮົາບໍ່ໄດ້ຖ່າຍໃຫ້ເນາະ ເພາະວ່າກາງຄືນມັນຖ່າຍຍາກເນາະ. ນີ້ຄືມັນກຳລັງຊິຄ່ຳນະ ກຳລັງຊິມືດ ນົກມັນບໍ່ເຂົ້າ ແລ້ວກໍເລີຍພາກັນອອກມາປີ້ງນົກກິນ. ຄິດວ່າກິນເຂົ້າແລ້ວ ຕອນແລງໆກໍອອກຫາກ້ານນະ. ນົກເປົ້ານະ ມັນເຂົ້າເປັນເວລາເນາະ ນົກເປົ້າມັນເຂົ້າແຕ່ຕອນເຊົ້າກັບຕອນແລງເນາະ ຕອນເຊົ້າກັບຕອນປະມານ 3-4 ໂມງແລງນີ້ມັນເຂົ້າ ຄ່ຳໄປມັນກໍບໍ່ຄ່ອຍເຂົ້າແລ້ວບັດນີ້. ຄ່ຳໜ້ອຍໜຶ່ງ 5-6 ໂມງມັນກໍບໍ່ເຂົ້າລະ. ອັນນີ້ກໍແມ່ນມື້ຖັດມາເນາະ ເຮົາຍິງນົກນ້ອຍ ຍິງອັນນີ້ແດ່ລະ ເພາະວ່ານົກເປົ້າມັນບໍ່ເຂົ້າເນາະ ມັນເຂົ້າຕອນເຊົ້າ ແລ້ວມັນເຂົ້າ ມັນເຫັນເຮົາຍິງໄດ້ປະມານສາມສີ່ໂຕນະ ເຂົ້າຕອນເຊົ້າ ມັນກໍບໍ່ເຂົ້າ ແລ້ວມັນໜີໄປເລີຍບັດນີ້. ຕອນແລງພຸ້ນແຫຼະມັນມາ ອັນນີ້ເຮົາກໍຢູ່ຮອດແຕ່ປະມານບ່າຍໂມງ ເຮົາກໍມາແຫຼະ. ອັນນີ້ກໍແມ່ນໄກ່ປ່າເນາະ ທີ່ເຮົາໄປເລາະກ້ານຕອນກາງຄືນເນາະ ໄດ້ໄກ່ປ່າ ໄດ້ກະບ່າງແດ່ ໄດ້ໄກ່ປ່າສອງໂຕ ແລ້ວກະບ່າງສອງໂຕ ເຮົາໄປກ້ານຕອນກາງຄືນນະ. ກະສະຫຼຸບຜົນງານມາຮອດຖຽງ ຮອດອັນນີ້ແລ້ວກະມາດັງໄຟ ຕອນບ່າຍເນາະ ເຮົາອອກມາ ມາພໍດີມາກິນເຂົ້າຢູ່ນອກ ມາດັງໄຟສະຫຼຸບຜົນງານຄົວ ໄດ້ນົກເປົ້າ ນົກ ກະໂດກແດ່ຕອນເຊົ້ານະ ແຕ່ວ່າເຮົາບໍ່ຄ່ອຍໄດ້ຖ່າຍຕອນເຊົ້າ ມັນຍິ່ງຍາກເລີຍເນາະ ມັນມົວ ເພາະວ່າຢູ່ໃນດົງເນາະ ມັນຄຶ້ມ ມັນມົວ ມັນກໍເລີຍແບບຖ່າຍມັນເຫັນບໍ່ແຈ້ງນະ ເຮົາກໍເລີຍບໍ່ໄດ້ຖ່າຍ. ເອົາ ສຸດທ້າຍນີ້ກໍຂໍລາ FC ໄປພຽງເທົ່ານີ້ແຫຼະເນາະ ຝາກກົດໄລກົດຕິດຕາມໃຫ້ເດີ ດຽວເຈີກັນຄລິບໜ້າເນາະ ບາຍບາຍ.